ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີປະກາດປັບປຸງກົງຈັກການຈັດຕັ້ງ, ຍຸບໂຮມ ແລະ ໂອນວຽກງານ ພ້ອມທັງແຕ່ງຕັ້ງຫົວໜ້າຫ້ອງການ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ຕຸລາ 2025 ທີ່ສະໂມສອນເມືອງ, ໂດຍການເປັນປະທານຂອງ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ, ກຳມະການປະຈຳພັກ, ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, ມີທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການ ພ້ອມດ້ວຍພະນັກງານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍ ພູວອນ ພົງລາດແກ້ວ ຮອງເລຂາຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງໂຮມຫ້ອງການ, ຜ່ານມະຕິຍຸບໜ່ວຍພັກ ແລະ ສ້າງຕັ້ງໜ່ວຍພັກ, ຜ່ານມະຕິຕົກລົງຖອນພະນັກງານກໍ່ສ້າງຮາກຖານ ແລະ ແຕ່ງຕັ້ງເລຂາຄະນະພັກຮາກຖານ, ຜ່ານຂໍ້ຕົກລົງແຕ່ງຕັ້ງພະນັກງານ. ໃນນີ້ໄດ້ປະກາດໂຮມຫ້ອງການພາຍໃນເມືອງໄປຂຶ້ນກັບຄະນະຈັດຕັ້ງເມືອງ ແລະ ຫ້ອງວ່າການເມືອງ, ໂຮມຫ້ອງການແຜນການ ແລະ ການລົງທຶນເມືອງໄປຂຶ້ນກັບຫ້ອງການການເງິນເມືອງ, ໂຮມຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງໄປຂຶ້ນກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ໂຮມຫ້ອງການພະລັງງານ ແລະ ບໍ່ແຮ່ໄປຂຶ້ນກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ ແລະ ມອບໂອນວຽກງານຖະແຫຼງຂ່າວໄປຂຶ້ນກັບຄະນະໂຄສະນາອົບຮົມເມືອງ. ຈາກນັ້ນກໍໄດ້ມອບຮັບຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງການຄື ແຕ່ງຕັ້ງທ່ານ ພູວອນ ພົງລາດແກ້ວ ຮອງເລຂາຫົວໜ້າຄະນະຈັດຕັ້ງເມືອງ ເປັນຫົວໜ້າຄະນະຈັດຕັ້ງເມືອງ, ແຕ່ງຕັ້ງທ່ານ ທະວິສິດ ພັນນະຄອນ ກຳມະການພັກເມືອງ ເປັນຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ແຕ່ງຕັ້ງທ່ານ ແສງອຸໄທ ດວງມະນີວົງ ກຳມະການພັກເມືອງ ເປັນຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ, ແຕ່ງຕັ້ງສະຫາຍ ນາງ ເພັດອຸດອນ ພັນທານຸສີ ວ່າການຫົວໜ້າຄະນະໂຄສະນາອົບຮົມເມືອງ ເປັນຫົວໜ້າຄະນະໂຄສະນາອົບຮົມ, ແຕ່ງຕັ້ງທ່ານ ພອນຄຳ ວັນນະລາດ ກຳມະການພັກເມືອງ ເປັນຫົວໜ້າຫ້ອງການການເງິນເມືອງ. ນອກນີ້ຍັງໄດ້ແຕ່ງຕັ້ງເລຂາຄະນະພັກຮາກຖານກຸ່ມບ້ານສອງກຸ່ມ, ໃນນີ້ເຫັນດີແຕ່ງຕັ້ງສະຫາຍ ດານິນ ດາວັນ ກຳມະການພັກເມືອງ ເປັນເລຂາຄະນະພັກຮາກຖານກຸ່ມບ້ານອີໄລ, ແຕ່ງຕັ້ງສະຫາຍ ຄຳມູນ ບຸດຕະໂຄດ ກຳມະການພັກເມືອງ ເປັນເລຂາຄະນະພັກຮາກຖານກຸ່ມບ້ານໂພນທອງ. ໃນຕອນທ້າຍຂອງພິທີ ຍັງໄດ້ຮັບຟັງການມີຄຳເຫັນໂອ້ລົມຂອງ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຕື່ມອີກ.